ສະບາຍດີ, ສຳລັບມື້ນີ້ເຮົາຈະມານຳສະເໜີອີກຢ່າງໜຶ່ງກ່ຽວກັບການເພີ່ມຂໍ້ຄວາມ ຫຼືວ່າເພີ່ມບົດຄວາມໃສ່ເວັບໄຊດ້ວຍ GBS Platform. ໂດຍສະເພາະໃນຊົ່ວໂມງນີ້ ເຮົາຈະມາເນັ້ນນະ ກ່ຽວກັບເມນູນິຕິກຳ. ຍົກຕົວຢ່າງວ່າເຮົາຈະເພີ່ມບົດຄວາມໃດໜຶ່ງເຂົ້າ ເຊັ່ນ ເພີ່ມກົດໝາຍ, ດຳລັດ, ແຈ້ງການ, ບົດສະຫຼຸບ ຫຼືວ່າຂໍ້ຕົກລົງເນາະ. ຢູ່ໃນເມນູດັ່ງກ່າວນີ້ ວິທີການເພີ່ມກໍແມ່ນຢູ່ໃນຮູບແບບດຽວກັນ, ແຕ່ວ່າຢູ່ໃນນີ້ຂ້າພະເຈົ້າໄດ້ກະກຽມແຈ້ງການສະບັບໜຶ່ງເນາະ, ກໍຄືຈະນຳພາເພີ່ມແຈ້ງການເຂົ້າໃສ່ເມນູຕົວນີ້ເນາະ. ສະນັ້ນ ກ່ອນອື່ນໃຫ້ເຮົາເຂົ້າມາທີ່ Back End ກໍຄືມາພາກສ່ວນຂອງໜ້າບ້ານເວັບໄຊເນາະ. ຫຼັງຈາກນັ້ນແມ່ນເຮົາເຂົ້າໄປທີ່ບໍລິຫານເນື້ອຫາ ແລະ ເລື່ອນຫາຄຳວ່າບໍລິຫານແຈ້ງການເນາະ. ສະນັ້ນ ຢູ່ໃນເມນູກົດໝາຍ, ດຳລັດ, ແຈ້ງການ, ບົດສະຫຼຸບ, ຂັ້ນຕອນການເພີ່ມກໍໃຊ້ຮູບແບບດຽວກັນ. ໃນທີ່ນີ້ຂ້າພະເຈົ້າຈະກົດເຂົ້າບໍລິຫານແຈ້ງການ ເພາະວ່າຈະເພີ່ມແຈ້ງການສະບັບໜຶ່ງເຂົ້າໄປໃນເວັບໄຊຂອງເຮົາ. ເວລາກົດໃສ່ມັນຈະຂຶ້ນມາສ່ຳນີ້ເນາະ, ເພາະວ່າຢູ່ໃນໜ້າເວັບຂອງເຮົາ ສັງເກດເບິ່ງວ່າແຈ້ງການຍັງບໍ່ທັນມີເທື່ອເນາະ. ສະນັ້ນ ຂ້າພະເຈົ້າຈະເພີ່ມເຂົ້າເນາະ. ເວລາທີ່ເຮົາກົດເຂົ້າມາບໍລິຫານແຈ້ງການແລ້ວເນາະ, ຕົວນີ້ຖ້າມັນເປັນພາສາອັງກິດ ເຮົາກໍສາມາດປ່ຽນມາເປັນພາສາລາວໄດ້ເນາະ. ໂອເຄ ໃນເມື່ອວ່າເຮົາກົດເຂົ້າບໍລິຫານເນື້ອຫາ ແລະ ເຂົ້າບໍລິຫານແຈ້ງການແລ້ວເນາະ, ຈະປາກົດໜ້າຕາຂອງແຈ້ງການເພີ່ມຂຶ້ນມາ ແລະ ຫຼັງຈາກນັ້ນເຮົາກົດໃສ່ເພີ່ມແຈ້ງການເນາະ, ກົດເພີ່ມແຈ້ງການ. ລະບົບຈະເປີດໜ້າຂອງແຈ້ງການຂຶ້ນມາເນາະ. ທີນີ້ຫົວຂໍ້ ຂ້າພະເຈົ້າໄດ້ກຽມແຈ້ງການສະບັບໜຶ່ງວ່າ ຈະໃສ່ເປັນຊື່ ຫຼືວ່າເນື້ອໃນຂອງແຈ້ງການເນາະ, ແຈ້ງການ ປກ ອກ ຄະນະກຳມະການຄຸ້ມຄອງອິນເຕີເນັດ. ການເຕືອນໄພ ແອບແຝງ ລະບົບ ເອີ້ນວ່າອອນລາຍ. ໂອເຄ ຍົກຕົວຢ່າງວ່າຂ້າພະເຈົ້າຈະໃສ່ຫົວຂໍ້ສັ້ນໆແນວນີ້ເນາະ. ສ່ວນວ່າເນື້ອໃນເຮົາບໍ່ໃສ່ເນາະ ແລະ ເຮົາຈະມັກໃສ່ຢູ່ທີ່ນີ້ ໝາຍຄວາມວ່າເຮົາຈະເພີ່ມແຈ້ງການທີ່ເປັນ ເອີ້ນວ່າໄຟລ໌ PDF ເພື່ອໃຫ້ເຂົາເຈົ້າໄດ້ໂຫຼດເອົາໄປນຳໃຊ້ໄດ້ເນາະ, ກໍຄືກົດເຂົ້າທີ່ບໍລິເວນນີ້. ຫຼັງຈາກນັ້ນແມ່ນເຂົ້າໄປເລືອກເບິ່ງແຈ້ງການທີ່ເຮົາໄດ້ກະກຽມມ້ຽນເນາະ. ໃນທີ່ນີ້ຂ້າພະເຈົ້າໄດ້ກຽມມ້ຽນ ກໍຄືແຈ້ງການຂອງຄະນະກຳມະການຄຸ້ມຄອງອິນເຕີເນັດເນາະ ກ່ຽວກັບ ເອີ້ນວ່າເຕືອນໄພຜູ້ນຳໃຊ້ສື່ສັງຄົມອອນລາຍເນາະ. ຫຼັງຈາກທີ່ເຮົາກົດໄຟລ໌ຂອງແຈ້ງການແລ້ວ ເຮົາກໍມາກົດທີ່ Open ເນາະ. ຫຼັງຈາກກົດ Open ແລ້ວ ໄຟລ໌ຈະດຶງເຂົ້າໄປຢູ່ໃນເວັບໄຊຂອງເຮົາ, ແຕ່ວ່າເຮົາຕ້ອງໄດ້ເລືອກຄຳສັ່ງ Upload ເພື່ອເຮັດໃຫ້ໄຟລ໌ດັ່ງກ່າວອອກໄປສູ່ເວັບໄຊເຮົາເປັນທີ່ສົມບູນເນາະ. Upload ແຕ່ວ່າໃນທີ່ນີ້ ຢູ່ໃນແຈ້ງການນີ້ ລະບົບໃຫ້ໃສ່ເປັນຮູບພາບ ເປັນພາບປະກອບ. ສະນັ້ນເຮົາສາມາດເພີ່ມຮູບພາບໄດ້ Source File ແລະ ຮູບພາບທີ່ທາງຂ້າພະເຈົ້າໄດ້ກະກຽມມ້ຽນເປັນພາບນີ້. ກົດໃສ່ພາບທີ່ເຮົາຕ້ອງການ ແລ້ວກົດ Open ເນາະ. ຈາກນັ້ນເລື່ອນລົງໄປລຸ່ມສຸດ ແລ້ວກົດທີ່ຄຳສັ່ງເພີ່ມ ໝາຍຄວາມວ່າເປັນການເພີ່ມບົດຄວາມ ຫຼືວ່າເພີ່ມແຈ້ງການດັ່ງກ່າວເຂົ້າໄປຢູ່ໃນເວັບໄຊເນາະ. ເມື່ອມີຂໍ້ຄວາມທີ່ວ່າ success ໝາຍຄວາມວ່າລະບົບສາມາດອັບໂຫຼດ ຫຼືວ່າສາມາດລົງເມນູ ລົງຢູ່ໃນ ເຂົ້າໃສ່ເມນູແຈ້ງການໄດ້ສົມບູນເນາະ. ລອງໄປເບິ່ງໜ້າຕາຂອງເມນູຂອງແຈ້ງການວ່າສະແດງອອກໃນລັກສະນະໃດເນາະ ຈະເປັນລັກສະນະນີ້ ກໍຄືບຸກຄົນທົ່ວໄປ ຫຼືວ່າເຮັດໃຫ້ເຂົາເຈົ້າສາມາດມາດາວໂຫຼດເອົາເອກະສານດັ່ງກ່າວໄປໃຊ້ງານໄດ້ ຫຼືວ່ານຳເອົາໄປເບິ່ງໄດ້ເນາະ. ອັນນີ້ແມ່ນການເພີ່ມບົດຄວາມ ຫຼືວ່າເພີ່ມຂໍ້ຄວາມເຂົ້າໃສ່ເມນູແຈ້ງການເນາະ. ອັນນີ້ເປັນແຈ້ງການສະບັບໜຶ່ງຂອງຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງ. ຖ້າເຮົາຢາກເພີ່ມກົດໝາຍ ເພີ່ມດຳລັດ ບົດສະຫຼຸບ ຫຼືວ່າຂໍ້ຕົກລົງ ກໍແມ່ນໄປໃນຮູບແບບດຽວກັນຂອງແຈ້ງການ, ແຕ່ວ່າຢ່າລືມວ່າໃນເວລາທີ່ເຮົາເຂົ້າມາບໍລິຫານເນື້ອຫາເນາະ ເຮົາຈະໄປເລືອກເອົາບັນດາຫົວຂໍ້ທີ່ເຮົາຕ້ອງການເພີ່ມ. ຍົກຕົວຢ່າງວ່າຢາກເພີ່ມກົດໝາຍ ເຮົາກໍຄລິກໃສ່ເພີ່ມກົດໝາຍ. ຖ້າວ່າຢາກເພີ່ມດຳລັດ ກໍຄລິກໃສ່ເພີ່ມດຳລັດເນາະ. ບົດສະຫຼຸບ ຫຼືວ່າຂໍ້ຕົກລົງອື່ນໆ ກໍເຊັ່ນດຽວກັນ. ສຳລັບໃນການເພີ່ມກໍຢູ່ໃນຮູບແບບດຽວກັບແຈ້ງການ, ພຽງແຕ່ວ່າເຮົາເລືອກເອົາຫົວຂໍ້ໃດຫົວຂໍ້ໜຶ່ງຕາມທີ່ເຮົາຕ້ອງການເນາະ.